ເຜົ່າຜູ້ໄທເປັນເຜົ່າໜຶ່ງທີ່ນອນຢູ່ໃນ 50 ຊົນເຜົ່າແຫ່ງວົງຄະນະຍາດເຊື້ອຊາດລາວ ແລະ ມີປະຫວັດຄວາມເປັນມາອັນຍາວນານແຫ່ງການດຳລົງຄົງຢູ່. ເມື່ອຄັ້ງປະຖົມບູຮານ ປົກຄອງໂດຍອານາຈັກອ້າຍລາວ ທີ່ລວມເອົາຫຼາຍເຊື້ອສາຍຄົນໄຕ ດຳລົງຊີວິດຢູ່ຮ່ວມກັນຢ່າງສັນຕິສຸກ. ມີຄວາມເຊື່ອວ່າ ບັນພະບຸລຸດເກີດຈາກນ້ຳເຕົ້າປຸງ, ມີອານາເຂດກວ້າງໃຫຍ່ໄພສານ, ນັບຕັ້ງແຕ່ນານ້ອຍອ້ອຍໜູ ຍ່າງຢາຍໄປຕາມແຄມແມ່ນ້ຳດຳ ແມ່ນ້ຳແດງ ທີ່ພົງສາວະດານກ່າວໄວ້, ປະສົມປະສານຕຳນານທີ່ເລົ່າຂານສືບໆກັນມາ. ຈຸດພິເສດຂອງເຜົ່າຜູ້ໄທ ອາໄສຢູ່ເຂດພື້ນທີ່ຮາບພຽງ, ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ມີຄວາມດຸໝັ່ນຂະຫຍັນພຽນ, ມີວັດທະນະທຳ, ສິລະປະວັນນະຄະດີທີ່ເປັນເອກະລັກ, ດຳລົງຊີວິດຢູ່ບັນດາແຂວງພາກກາງເປັນສ່ວນໃຫຍ່. ໃນນີ້ແຂວງສະຫວັນນະເຂດ ເປັນແຂວງທີ່ມີປະຊາກອນເຜົ່າຜູ້ໄທຫຼາຍທີ່ສຸດ ແລະ ອີກສ່ວນໜຶ່ງອາໄສຢູ່ປະເທດອ້ອມຂ້າງຕາມການເວລາທີ່ເສິກມະຫາວີກວາດຕ້ອນເກນໄປ. ບຸນປີໃໝ່ຂອງເຜົ່າຜູ້ໄທແມ່ນຖືເອົາບຸນໄຂປະຕູເລົ້າ ເດືອນ 3 ອອກໃໝ່ 3 ຄ່ຳ ເປັນການສືບສານວັດທະນະທຳ ຮີດຄອງປະເພນີອັນດີງາມ ທີ່ບັນພະບຸລຸດກໍຄືລູກຫຼານຜູ້ເກີດໃໝ່ໃຫຍ່ລຸນ ໄດ້ສານຕໍ່ມູນມໍລະດົກອັນລ້ຳຄ່ານີ້ໄວ້ຢ່າງພາກພູມໃຈ. ແລະ ເມື່ອເຖິງຂວບລະດູການ, ຊາວຜູ້ໄທໂດຍທັງມວນທີ່ເປັນເຊື້ອສາຍລາຍລ່ອງ ຕ່າງກໍມາເຕົ້າໂຮມສະເຫຼີມສະຫຼອງ, ທັງຈັດແບບຄອບຄົວ ແລະ ຈັດເປັນບຸນປະຈຳປີຂອງບ້ານ. ສະເພາະຢູ່ນະຄອນຫຼວງໃນປີນີ້, ດ້ວຍແນວຄິດລິເລີ່ມຂອງທ່ານ ສີສະຫວາດ ທິລະວົງ ເຈົ້າຂອງກິດຈະການສວນຜູ້ໄທທິລະ ໄດ້ຟື້ນຟູເອກະລັກວັດທະນະທຳອັນດີງາມ ໃຫ້ຄຽງຄູ່ຢູ່ກັບສັງຄົມລາວ ແລະ ເອກອ້າງຕໍ່ຕ່າງແດນ. ໄດ້ມາສຶກສາຮຽນຮູ້ວິຖີຊີວິດຕົວຈິງກັບທີ່, ຈຶ່ງໄດ້ລົງທຶນພັດທະນາປ່າໂຄກມາເປັນສວນວັດທະນະທຳເຜົ່າຜູ້ໄທ ເໝືອນກັບແດນເນລະມິດເມື່ອຄັ້ງປະຖົມບູຮານ ນານ້ອຍອ້ອຍໜູ ຍຸກອ້າຍລາວທີ່ຮຸ່ງເຮືອງສີວິໄລນັ້ນເອງ. ສາສະໜາພິທີ ມື້ຕັ້ງກອງບຸນຕອນບ່າຍຄ້າຍແລງ ອອກຕົນຍາດໂຍມຮ່ວມປະຕິບັດທຳ ສະມາທານສິນ, ນິມົນພະພິກຂຸສົງທຳພິທີກຳ, ສູດປະລິດຕະມົງຄຸນ, ສູດໄຊຍັນໂຕ, ຟັງເທດຟັງທຳ, ຮັບໂຊກຮັບໄຊ, ເອົາເລີກງາມຍາມດີແຫ່ງປະເພນີບຸນໄຂປະຕູເລົ້າ ຫຼື ເຂົ້າໃຈໃນຄວາມໝາຍໜຶ່ງກໍແມ່ນ ການບູຊາພະທາດທັງສີ່ ດິນ, ນ້ຳ, ລົມ, ໄຟ ທີ່ປະທານຄວາມອຸດົມສົມບູນໃຫ້ແກ່ລູກຫຼານບ້ານເມືອງມີຊີວິດທີ່ດີຂຶ້ນ. ຍ້ອນມີພະແມ່ທໍລະນີແຫ່ງດິນຕອບສະໜອງທີ່ຢູ່ອາໄສ ແລະ ທຳການຜະລິດ, ພະແມ່ນະທີແຫ່ງສາຍນ້ຳຕອບສະໜອງນ້ຳກິນນ້ຳໃຊ້ ຢູ່ທາງປູກຝັງລ້ຽງສັດ, ຜະລິດກະສິກຳ, ພະວາໂຍແຫ່ງສາຍລົມທີ່ໃຫ້ອາກາດມີລົມຫາຍໃຈ ແລະ ພະເພີງທີ່ໃຫ້ແສງສະຫວ່າງນຳໃຊ້ໄຟເຂົ້າໃນການແຕ່ງຢູ່ຄົວກິນເຫຼົ່ານີ້ເປັນຕົ້ນ. ຊຶ່ງບຸນໄຂປະຕູເລົ້າປີນີ້ກໍນັບວ່າເປັນປີມະຫາມົງຄຸນຢ່າງຍິ່ງ ທີ່ພະເດດພະຄຸນຍາທ່ານ ງ່ອນ ດຳລົງບຸນ ປະທານອົງການພຸດທະສາສະໜາສຳພັນລາວ ພ້ອມດ້ວຍຄະນະ ອພສ ແລະ ຄູບາອາຈານ 45 ອົງ ຈາກວັດຕ່າງໆ ທັງນະຄອນຫຼວງວຽງຈັນ, ສະຫວັນນະເຂດ ແລະ ສະກົນນະຄອນ ຮ່ວມເປັນຝ່າຍເຖລະວາດ. ເທດສະໜາທຳກ່ຽວກັບປະຫວັດຄວາມເປັນມາຂອງເຜົ່າຜູ້ໄທ ຈາກນານ້ອຍອ້ອຍໜູຈົນເຖິງປັດຈຸບັນ, ອອກຕົນຍາດໂຍມຊາບຊຶ້ງຕໍ່ຄວາມອົງອາດກ້າຫານຂອງບັນພະບຸລຸດເປັນອັນມາກ. ເຖິງຈະສູນເສຍຖິ່ນກຳເນີດໃນອະດີດ, ແຕ່ເອກະລັກວັດທະນະທຳຍັງອຸດົມຮັ່ງມີ ແລະ ຮ່ວມສົ່ງເສີມຢ່າງຕັ້ງໜ້າ. ຊຶ່ງຄ່ຳຄືນນີ້, ລາຍການຄົບງັນກອງບຸນ ມີການສະແດງສິລະປະວັນນະຄະດີຢ່າງຍິ່ງໃຫຍ່. ຫຼັງຈາກພີ່ນ້ອງທັງຫຼາຍກິນເຂົ້າສາມັກຄີ, ຖາມໄຖ່ຄວາມສຸກທຸກເຊິ່ງກັນແລະກັນ ຕາມວິຖີເຜົ່າຜູ້ໄທ ກໍຄືຊາວລາວເຮົາໄດ້ພົບພໍ້ກັນ. ເຈົ້າພາບເຈົ້າສັດທາມີອາຫານການກິນແຊບໆແນວໃດ ກໍຈັດແຈງໃສ່ພາເຂົ້າ ໂດຍເນັ້ນອາຫານດັ້ງເດີມຂອງເຜົ່າຜູ້ໄທ ປະເພດເອາະ, ອ່ອມໜໍ່ສານ, ໜໍ່ບຸນ, ແກງຂີ້ເຫຼັກ ແລະ ເຍື່ອງອື່ນໆ ທີ່ເປັນອາຫານພື້ນແຜ່ນຂອງເຜົ່າຜູ້ໄທ. ສຳລັບລົດຊາດນັ້ນ ໃຜໆກໍຍ້ອງຍໍວ່າແຊບຊ້ອຍ. ເຊິ່ງໂອກາດດີໆແບບນີ້ ໜ້ອຍນັກໜ້ອຍໜາຈະມີຍາດພີ່ນ້ອງຈຳນວນຫຼາຍມາຮ່ວມພາເຂົ້າສາມັກຄີ ໃຕ້ແສງດວງຈັນທີ່ຄ້າຍເໝືອນເຄາະກ່ຽວເຂົ້າໃນມື້ອອກໃໝ່ສາມຄ່ຳ. ດ້ວຍບັນຍາກາດດັ່ງກ່າວ, ແຕ່ລະຄົນຕ່າງກໍວາດພາບເຖິງອະດີດຢ່າງມີຄວາມສຸກ, ເໝືອນກັບວ່າຕົນເອງຢູ່ທີ່ລານເຂົ້າຕົວຈິງ, ໂດຍມີຖຽງນານ້ອຍເປັນທີ່ຊົນ, ມີເລົ້າເຂົ້າຢູ່ຂ້າງໆນັ້ນເອງ. ເມື່ອໄດ້ຮັບຊົມຮັບຟັງຂັບຜູ້ໄທ, ຍິ່ງເຫັນໄດ້ບຸນຄຸນແຫ່ງແຜ່ນດິນເກີດ ທີ່ເຫຼົ່າສິລະປິນທັງຫຼາຍໄດ້ຖ່າຍທອດຄວາມເປັນມາແຫ່ງວິຖີການດຳລົງຊີວິດ. ສຽງແຄນດັງແລ່ນແຕ່, ກະຈັບປີສີຊໍກອງຕຸ້ມ, ປະສັນສຽງເປັນຈັງຫວະ, ຍິງບັ້ງໄຟປະກອບຂັບລຳຢ່າງມີຄວາມໝາຍ, ຈັ່ງແມ່ນມ່ວນອອນຊອນເດ້ເຈົ້າ. ຮຸ່ງອະລຸນວັນໃໝ່ແຫ່ງສັງກາດ ບຸນໄຂປະຕູເລົ້າ ອອກຕົນຍາດໂຍມທັງໃກ້ ແລະ ໄກ ຕ່າງກໍມຸ່ງໜ້າສູ່ເຮືອນຫຼວງ ພ້ອມພຳປະຕິບັດທຳແຕ່ເຊົ້າໆ ແລະ ຮ່ວມພິທີກຳຕ່າງໆ ທີ່ເຈົ້າພາບເຈົ້າສັດທາສັນຫາມາປະຕິບັດຕາມຮີດຕາມຄອງ. ສາສະໜາພິທີເລີ່ມດ້ວຍໄຫວ້ພະຮັບສິນ, ຟັງເທດຟັງທຳ, ຖວາຍພັດຕາຫານ, ຕັກບາດຢາດນ້ຳ ແລະ ເຄນຖວາຍກອງ ຕາມປະເພນີທີ່ສືບທອດປະຕິບັດ. ພຽບພ້ອມໄປດ້ວຍຄວາມງົດງາມແຫ່ງສີສັນ, ເອກະລັກການນຸ່ງຖືຂອງເຜົ່າຜູ້ໄທ ທີ່ບົ່ງບອກໄດ້ຫຼາຍຢ່າງ. ຖ້າເປັນເຜົ່າຜູ້ໄທດ້ວຍກັນ ຈະພັນລະນາໄດ້ດີວ່າ ເສື້ອຜ້າອາພອນສີຟ້າຄາມ, ສີດຳນິນ, ລາຍດອກດວງຕ່າງໆ ແມ່ນພີ່ນ້ອງມາຈາກບ້ານໃດເມືອງໃດ. ແຕ່ໃນນີ້ຢາກແນະນຳໃຫ້ບັນດາທ່ານຮັບຮູ້ໂດຍສັງເຂບວ່າ ສະເພາະວັດທະນະທຳການນຸ່ງຫົ່ມຂອງຜູ້ຍິງ ປະເພດສິ້ນ ມີສິ້ນໝີ່, ສິ້ນຂັນ, ສິ້ນເຂັນ, ສິ້ນທິວ, ສິ້ນຕະໝ່ອງ ທີ່ຕ່ຳດ້ວຍຝ້າຍ ແລະ ໄໝ. ນຸ່ງເສື້ອຜ້າຝ້າຍສີດຳ, ສີຟ້າແກ່, ມີລັບ ຫຼື ແຂບລາຍໄໝ, ຊຶ່ງເຜົ່າຜູ້ໄທເອີ້ນວ່າ ເສື້ອລັບລາຍບ່ຽງແພຄິດ, ຊົງຜົມມັດດ້ວຍແພມົນ ໃສ່ກະຈ້ອນ ຫຼື ຕ່າງຫູເງິນ. ສຳລັບຜູ້ຊາຍ ໃນພິທີກຳທາງສາສະໜາ ສ່ວນໃຫຍ່ຈະນຸ່ງຜ້າສະໂລ່ງໄໝ, ຖ້າເປັນງານທົ່ວໆໄປ ຫຼື ຢູ່ນຳເຍົ້ານຳເຮືອນ ກໍນຸ່ງຜ້າເຂັນ ຫຼື ຜ້າຫາງໄໝ, ໂສ້ງຝ້າຍຫົວຫຍຸ້ມ, ແພຄິດມັດແອວ ຫຼື ພາດບ່າ ແລະ ລາຍລະອຽດອື່ນໆ ບໍ່ສາມາດກ່າວໄດ້ທັງໝົດ. ບັນຍາກາດຕັກບາດຢາດນ້ຳ ປະສົມປະສານເຮືອນແຝດຊົງຜູ້ໄທ ທ່າມກາງແສງແດດອ່ອນໆແຫ່ງຮຸ່ງອະລຸນ, ມື້ສັງກາດໄຂປະຕູເລົ້າ ເຕັມໄປດ້ວຍພະລັງສັດທາອັນແຮງກ້າ. ທຸກຄົນສະໜັບສະໜູນແນວຄິດພັດທະນາວັດທະນະທຳທີ່ເອກອ້າງນີ້. ພິທີກຳບາສີສູ່ຂວັນເດືອນສາມອອກໃໝ່ສາມຄ່ຳ ຊາວຜູ້ໄທຖືວ່າເປັນມື້ດີມີມຸງຄຸນ. ໂດຍມີຕຳນານກ່າວໄວ້ວ່າ ມື້ນີ້ຄົກປົ່ງຮາກ, ສາກປົ່ງໃບ, ຫົວສີໄຄຈະອອກດອກ, ເງິນໄຫຼມາ, ຄຳໂຮມເຕົ້າ. ສະນັ້ນ ໃນໄລຍະນີ້ຈະຈັດງານໃດໆ ທາງສາສະໜາ, ທາງລັດຖະກິດ, ທາງຄອບຄົວ ແມ່ນດີໝົດ. ການບາສີສູ່ຂວັນເຜົ່າຜູ້ໄທມີຂັ້ນຕອນປະຕິບັດຄັກແນ່. ຖ້າເປັນງານບຸນບ້ານ ຈະບາຍສີສູ່ຂວັນຜູ້ເຖົ້າຜູ້ແກ່ ພໍ່ແມ່ພາຍໃນບ້ານກ່ອນ. ຈາກນັ້ນລູກຫຼານສືບຕໍ່ບາຍສີສູ່ຂວັນພາຍໃນຍາດດຽວກັນ. ພິທີກຳບາຍສີສູ່ຂວັນຜູ້ເຖົ້າຜູ້ແກ່ແມ່ນຈັດກ່ອນມື້ໜຶ່ງ. ເມື່ອຮຸ່ງອະລຸນວັນໃໝ່ ເດືອນ 3 ອອກໃໝ່ 3 ຄ່ຳ, ພິທີກຳທຳອິດແມ່ນເປີດປະຕູເງິນປະຕູຄຳ ຫຼື ມີຊັບສົມບັດປະໄວ້ກະເປົາ. ຕູ້ຫີບແມ່ນເປີດປະໄວ້. ຈາກນັ້ນກໍພາວະນາ ແລະ ເຄາະຮຽກເອີ້ນເອົາສິ່ງດີໆ ທັງສິ່ງຂອງເງິນຄຳ ໃຫ້ມາເຕົ້າໂຮມ. ປີໃໝ່ປີນີ້ຈົ່ງມີແຕ່ໂຊກໄຊ. ເມື່ອສຳເລັດພິທີກຳທາງເຮືອນແລ້ວ ກໍແຕ່ງຂັນຫ້າ, ນ້ຳອົບນ້ຳຫອມ ໄປກາບໄຫວ້ພະແມ່ໂພສົບ ແລະ ໄຂປະຕູເລົ້າ ແລ້ວອະທິຖານຕ່າງໆນານາຕາມຄວາມຕ້ອງການ ທັງສຸຂະພາບ ແລະ ໂຊກລາບ, ຮົ້ວໄຮ່ນາສວນ ຈົ່ງອອກງອກງາມດັ່ງຫວັງ, ເຂົ້າເຕັມເລົ້າເຕັມເຍຍ, ຢ່າອຶດຍາກແຄ້ນ, ທັງເຂົ້ານ້ຳ ແລະ ປາ. ເມື່ອພາວະນາຢາດນ້ຳແລ້ວ ກໍເອົານ້ຳອົບນ້ຳຫອມໄປຫົດສົງງົວຄວາຍ ທີ່ມີພະຄຸນໃນການຄາດໄຮ່ໄຖນາ. ເມື່ອສຳເລັດພິທີກຳ ກໍຮ່ວມສັງສັນກິນເຂົ້າສາມັກຄີ. ພິທີກຳແຫ່ພະພຸດທະຮູບ, ແຫ່ກອງບຸນ ພ້ອມດ້ວຍເຄື່ອງບໍລິຂານ ມີບັນຍາກາດແຕ່ຫົວທີ. ເມື່ອເຫຼົ່າສິນລະປິນ, ໝໍຂັບໝໍລຳ, ນັກຟ້ອນທັງຫຼາຍ ທຳການອົບອຸ່ນຟ້ອນເຊິ່ງ, ສ້າງບັນຍາກາດຂັ້ນລາຍການ ໃຫ້ອອກຕົນຍາດໂຍມທັງໃກ້ ແລະ ໄກທີ່ມາຮ່ວມພິທີກຳ ມ່ວນຊື່ນລື່ນເລີງກ່ອນພິທີກຳຈະເລີ່ມແຫ່ຢ່າງເປັນທາງການ. ເມື່ອໄດ້ເລີກໄດ້ຍາມ ກໍເລີ່ມພິທີກຳແຫ່ພະພຸດທະຮູບສັກສິດ ນຳໂດຍພະພິກຂຸສົງສາມະເນນ, ມີເຈົ້າຄອງນະຄອນພ້ອມດ້ວຍເຈົ້າເມືອງຍ່າງນຳໜ້າ. ສຽງແຄນດັງແລ່ນແຕ່ ບວກກັບຈັງຫວະເປົ່າປີ່, ຕີກອງຕຸ້ມ, ກອງຫາງ, ເປົ່າສະໄນ ແຫ່ງທຳນອງເຜົ່າຜູ້ໄທ, ອອກຕົນຍາດໂຍມທັງຫຼາຍຕ່າງກໍຫຼົງຍ້ອນ ແລະ ມີຈັງຫວະເໝືອນກັບນັກສິນລະປິນບໍ່ມີຜິດເລີຍ. ນີ້ແຫຼະເພິ່ນວ່າ ໃຜວ່າເມືອງລາວເສົ້າ, ເສົ້າສະເດີຢ່າຟ້າວວ່າ. ເອກະລັກຕີກອງຕຸ້ມຄຽງຄູ່ກັບເຜົ່າຜູ້ໄທມາແຕ່ຊ້ານານ, ມັນໄດ້ທຳໜ້າທີ່ເຕົ້າໂຮມຄວາມສາມັກຄີ ສົມກັບຊື່ວ່າກອງຕຸ້ມ. ເພາະວ່າຕີກອງຕຸ້ມຢູ່ໃສ, ຄົນຈະເຕົ້າໂຮມຢູ່ທີ່ນັ້ນ. ເຊິ່ງຄຳວ່າຕຸ້ມກັບໂຮມແມ່ນຄວາມໝາຍດຽວກັນ ແລະ ໃນພາສາດົນຕີ, ກອງຕຸ້ມແມ່ນຊື່ຕົວແທນຂອງວົງດົນຕີພື້ນເມືອງເຜົ່າຜູ້ໄທໂດຍສະເພາະ. ຖ້າຈະເຊີນຄະນະກອງຕຸ້ມໄປບັນເລງຢູ່ງານໃດ, ກໍຕ້ອງມີຄະນະຕີກອງຫາງ, ສະໄນ, ຜາງຫາດ, ແສ່ງ ແລະ ຜູ້ຟ້ອນເຊິ່ງອີກຈຳນວນໜຶ່ງ. ໃນນີ້ບາງທ້ອງຖິ່ນກໍເປົ່າແຄນ, ເປົ່າປີ່ ປະສານຢ່າງອອນຊອນ, ຈຶ່ງເອີ້ນວ່າຄະນະກອງຕຸ້ມ. ສະເພາະເສື້ອຜ້າອາພອນຂອງຄະນະຕີກອງຕຸ້ມກໍບໍ່ທຳມະດາ, ເປັນການໂອ້ອວດສີໄມ້ລາຍມືທີ່ປານີດແຫ່ງລາຍດອກດວງ ໃນການຕ່ຳຫູກທໍໄໝຂອງເຜົ່າຜູ້ໄທອີກດ້ວຍ. ໃນແຕ່ລະງານບຸນການນຸ່ງຖືອາດໃຊ້ຜ້າຫຼາຍກວ່າຫ້າຊະນິດ ເຊັ່ນ ນຸ່ງຜ້າເຂັນ, ຜ້າຫາງກະຮອກ, ສອດຕ່ຽວ ແລະ ນຸ່ງຍາວ, ສອງຂ້າງບ່ຽງແພແບບສະຫວ່ານແຫຼ້ງ ແລະ ສັງວານ, ຈະມັດແອວ ຫຼື ຂຽນເອິກກໍແລ້ວແຕ່ສູດ ເພື່ອດຶງດູດຜູ້ຊົມຜູ້ເຊຍ. ເຊິ່ງໃນສະໄໝອ້າຍລາວ ຕີກອງຕຸ້ມອາດຈະມີການປະກວດ, ການແຂ່ງຂັນ ແລະ ກອງຕຸ້ມອາດເປັນເວທີໜຶ່ງຂອງຊາວໜຸ່ມທັງຫຼາຍ ໃນການຈ້ອງມອງສາວໆ ເພື່ອຫາຄູ່ຄອງກໍເປັນໄປໄດ້ ເພາະຄະນະກອງຕຸ້ມໃນເມື່ອກ່ອນແມ່ນຊາຍແທ້ເອິກສາມສອງທ່ານເອີຍ. ພິທີກຳແຫ່ພະພຸດທະຮູບສັກສິດງານບຸນໄຂປະຕູເລົ້າປີນີ້ ເປັນກຽດຢ່າງສູງທີ່ເຈົ້າຄອງນະຄອນເຂົ້າຮ່ວມ. ຖ້າຫວນເວລາຄືນຫຼັງ ຮີດເກົ່າຄອງເດີມ, ພິທີກຳບຸນປີໃໝ່ ຫຼືວ່າບຸນໄຂປະຕູເລົ້າ, ພະຍາປົກຄອງນະຄອນໄດ້ກຳນົດເປັນລັດຖະກິດສຳຄັນປະຈຳປີ. ໂດຍຖືເອົາກາລະໂອກາດບຸນປີໃໝ່ໄຂປະຕູເລົ້າ ເປັນການສະເດັດຖາມຂ່າວສຸກທຸກລາຊະດອນ, ທັງເປັນການຕິດຕາມພືດຜົນຜະລິດໄດ້ເຕັມເມັດເຕັມໜ່ວຍ ຫຼື ຂາດເຂີນອັນໃດ ເພື່ອຈະໄດ້ທົ່ງອະນຸຍາດຊ່ວຍເຫຼືອ ແລະ ລາຊະດອນກໍໄດ້ມີໂອກາດຖວາຍປັດໄຈຕ່າງໆ ຕາມວິທີການປົກຄອງໃນເມື່ອກ່ອນ. ພາຍຫຼັງສຳເລັດພິທີກຳທາງສາສະໜາ, ທ່ານ ສີສະຫວາດ ທີລະວົງ ຂຶ້ນກ່າວປະຫວັດຄວາມເປັນມາຂອງເຜົ່າຜູ້ໄທ ກັບວັດຖຸປະສົງໃນການຈັດງານບຸນ, ໂດຍກຳນົດງານບຸນເດືອນ 3 ອອກໃໝ່ 3 ຄ່ຳປີນີ້ ພາຍໃຕ້ສັນຍະລັກ ຮ່ວມໃຈມິດຜູ້ໄທ ແລະ ກ່າວເປີດສວນວັດທະນະທຳເຜົ່າຜູ້ໄທຢ່າງເປັນທາງການ. ບຸນໄຂປະຕູເລົ້າ ຫຼືວ່າປີໃໝ່ຜູ້ໄທ ທີ່ສວນຜູ້ໄທທີລະ ທີ່ໄດ້ຈັດຂຶ້ນໃນມື້ນີ້ ເພື່ອເປັນການສ້າງຂະບວນການຊຸກຍູ້ ແລະ ສົ່ງເສີມຄວາມສາມັກຄີ, ຄວາມຮັກແພງທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາວລາວ ແລະ ພີ່ນ້ອງເພື່ອນບ້ານທັງພາຍໃນ ແລະ ຕ່າງປະເທດ ທີ່ໄດ້ມາຮ່ວມນຳພວກຂ້າພະເຈົ້າ ໃຫ້ຮີດຄອງປະເພນີອັນດີງາມຂອງຊາວລາວເຮົານີ້ ແລະ ກະຊາວຜູ້ໄທໂດຍສະເພາະ ໃຫ້ຮັກແພງສາມັກຄີກັນ ແລະ ຢູ່ຮ່ວມກັນແບບບ້ານພີ່ເມືອງນ້ອງ ຮັກສາວັດທະນະທຳ ຮີດຄອງປະເພນີອັນດີງາມນີ້ໄວ້ ໃຫ້ລູກໃຫ້ຫຼານເຮົາໄດ້ສືບຕໍ່ເຫັນຕໍ່ໄປ ແລະ ກະຄັນບໍ່ແມ່ນພວກເຮົາຈະຮັກສາໄວ້ນີ້ ກະບໍ່ມີຜູ້ອື່ນໃດທີ່ຈະຮັກສາໄວ້. ສະນັ້ນ ການສ້າງສວນແຫ່ງນີ້ ຂ້າພະເຈົ້າກະຄິດວ່າໃຫ້ມັນເປັນມໍລະດົກຂອງຊາວນະຄອນຫຼວງວຽງຈັນທັງໝົດ ແລະ ກະຊາວລາວທັງປະເທດ. ອັນນີ້ກະເປັນນິມິດໝາຍອັນໜຶ່ງ ຊຶ່ງວ່າຂ້າພະເຈົ້າເອງກະສ້າງໄວ້ເພື່ອເປັນສ່ວນລວມ, ເປັນບ່ອນສຶກສາ, ເປັນບ່ອນຄົ້ນຄວ້າ, ເປັນບ່ອນທັດສະນະສຶກສາ ແລະ ກະເປັນບ່ອນຝຶກອົບຮົມການສຳມະນາ ແລະ ກະເຕົ້າໂຮມຄວາມສາມັກຄີຕ່າງໆຂອງບັນດາເຜົ່າ. ທ້າຍສຸດນີ້ ຂ້າພະເຈົ້າກະບໍ່ມີຫຍັງ ຂໍອວຍໄຊໃຫ້ພອນໃຫ້ບັນດາທ່ານແຂກຜູ້ມີກຽດ ທັງພາຍໃນ ແລະ ຕ່າງປະເທດ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ, ອາຍຸໝັ້ນຂວັນຍືນ, ເຮັດຈັ່ງໃດຂໍໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານ ແລະ ກະມີຄວາມຈະເລີນກ້າວໜ້າຂຶ້ນໄປ, ຮຸ່ງເຮືອງຂຶ້ນໄປເລື້ອຍໆເນາະ. ຕໍ່ໄປນີ້ຂ້າພະເຈົ້າຂໍກ່າວເປີດງານຮ່ວມໃຈມິດຜູ້ໄທຄັ້ງນີ້ຢ່າງເປັນທາງການ. ຂໍຂອບໃຈ. ຕໍ່ໄປກະຂໍອະນຸຍາດຮຽນເຊີນພະນະທ່ານ ປອ ສິນລະວົງ ຄຸດໄພທູນ ເຈົ້າຄອງນະຄອນຫຼວງວຽງຈັນ ທີ່ເຄົາລົບ ແລະ ນັບຖືຢ່າງສູງ ໃຫ້ກຽດຕີຄ້ອງ 7 ບາດ. ລາຍການສະແດງສິລະປະວັນນະຄະດີ, ຂັບລຳ ແລະ ຟ້ອນເຊິ້ງ ສະຫຼອງບຸນປີໃໝ່ໄຂປະຕູເລົ້າ ມີຫຼາຍລາຍການສະແດງຂັ້ນລາຍການ ລະຫວ່າງເຜົ່າຜູ້ໄທສະຫວັນນະເຂດກັບເຜົ່າຜູ້ໄທສະກົນນະຄອນ ທີ່ມີນັກຟ້ອນເປັນກອງຮ້ອຍ. ເມື່ອລວມທັງສອງແຂວງກໍປະມານ 300 ກວ່າຄົນ ແລະ ມີສິລະປະວັນນະຄະດີຈາກບ້ານຕ່າງໆ ຮ່ວມສົມທົບອີກຫຼາຍຄະນະດ້ວຍກັນ, ກາຍເປັນບຸນມະໂຫຼານເຜົ່າຜູ້ໄທທີ່ຍິ່ງໃຫຍ່ ແລະ ມະໂຫຖານຕື່ນຕາຕື່ນໃຈ ກັບເອກະລັກວັດທະນະທຳອັນດີງາມ. ດ້ວຍຜົນສຳເລັດດັ່ງກ່າວ, ສວນຜູ້ໄທທີລະໄດ້ຮັບຄວາມໄວ້ວາງໃຈ ແລະ ນັດໝາຍກັນໃນທຸກປີ ທີ່ສວນວັດທະນະທຳເຜົ່າຜູ້ໄທແຫ່ງນີ້. ພ້ອມນີ້ກໍເຊີນຊວນບັນດາທ່ານທັງຫຼາຍມາທ່ອງທ່ຽວ, ມາສຳຜັດກິ່ນອາຍຫອມຫວນສວນພຶກສາຊາດຫຼາຍສາຍພັນ ແລະ ເຄຫະສະຖານເຮືອນແຝດ ພື້ນແຜ່ນເຜົ່າຜູ້ໄທ, ລວມທັງເອກະລັກເກົ່າແກ່, ເຄື່ອງມືຂອງໃຊ້ທີ່ຈຳລອງໄວ້ທຸກທິດທົ່ວສວນ. ມີສັນຍະລັກໝາກນ້ຳເຕົ້າປຸງ, ຄຽງຄູ່ອຶແຕງໂມ ແຫ່ງຕຳນານການກຳເນີດເຊື້ອເຜົ່າພົງພັນ ໃຫ້ໄດ້ສຶກສາຫາຄຳຕອບ ພື້ນແຜ່ນເຜົ່າຜູ້ໄທ ແລະ ເຜົ່າລາວທັງມວນ ທີ່ສວນຜູ້ໄທທີລະ ເປັນສ່ວນຮ່ວມໃນການເຜີຍແຜ່ເອກະລັກວັດທະນະທຳບັນດາເຜົ່າໃຫ້ເປັນທີ່ກວ້າງຂວາງ, ດຶງດູດການທ່ອງທ່ຽວແຫ່ງສີສັນຄວາມອຸດົມຮັ່ງມີຂອງບັນດາເຜົ່າ.